ພິ່ນກໍຄືຄົນຊິດຸຊິໝັ່ນ ເຮັດຕະຫຼອດ. ຄືຊິບໍ່ໄດ້ພັກ. ບໍ່ໄດ້ພັກເລີຍບໍ່? ຖ້າອ້າຍບໍ່ມານີ້ບໍ່ໄດ້ພັກບໍ່? ໄປເຮັດວຽກຕະຫຼອດບໍ່ເນາະ? ໂດຍ. ໄປເຮັດຫຍັງແດ່ແຕ່ລະມື້? ເສຍຫຍ້າ ໄປຮັບຈ້າງ. ບໍ່ເມື່ອຍບໍ່ໄປຄູ່ມື້? ກໍເມື່ອຍຢູ່. ຄືບໍ່ພັກແດ່ຊັ້ນນະ? ພັກກໍບໍ່ມີສະຕິເນາະ ຕັນເນາະ. ອັດອັ້ນຕັນໃຈຢູ່ແຫຼະ ຕ້ອງມີແນວຄິດໃນໃຈຢູ່ແຫຼະ ບໍ່ຕຽງວ່າ ວ່າເວົ້າຫຍັງບໍ່ໄດ້ ຄິດໄປຄິດມາ ຢາກໄຫ້. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວຝັ່ງໄທ ໃສກໍແລ້ວແຕ່ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສອນໄຊ Channel ອີກແລ້ວ ພີ່ນ້ອງເອີຍ. ກ່ອນອື່ນເບິດກໍຝາກກົດໄລກົດແຊ ກົດຕິດຕາມແດ່ເດີ ພີ່ນ້ອງເອີຍ. ຂອບບຸນຂອບຄຸນເນາະ ທີ່ເຂົ້າມາກົດໄລກົດແຊ ກົດຕິດຕາມໃຫ້. ມື້ນີ້ເປີດພາບບັນຍາກາດມາກະຕອນຄ່ຳຄືນ ພີ່ນ້ອງເອີຍ. ກ່ອນອື່ນເບິດ ບ່າວສອນໄຊກໍຂໍອະນຸຍາດນຳຊ່ອງຕຽງທອງ Channel ເດີພີ່ນ້ອງ ເພາະວ່າບ່າວສອນໄຊກະຊິໄດ້ນຳເອົາຂໍ້ມູນບາງຊ່ວງບາງຕອນຢູ່ຊ່ອງເພິ່ນ ມາໃຫ້ FC ບ່າວສອນໄຊໄດ້ເບິ່ງໄດ້ຊົມອີກເທື່ອໜຶ່ງພີ່ນ້ອງເອີຍ. ຖ້າວ່າ FC ບ່າວສອນໄຊຢາກເຂົ້າໄປເບິ່ງ ເຂົ້າໄປຊົມຄລິບຢູ່ຊ່ອງເພິ່ນກໍໄດ້ເດີເນາະ ເຂົ້າໄປກົດໄລກົດແຊ ເຂົ້າໄປເປັນກຳລັງໃຈໃຫ້ເພິ່ນເນາະ ຊ່ອງຕຽງທອງ Channel ແລະກໍຢ່າລືມເປັນກຳລັງໃຈໃຫ້ບ່າວສອນໄຊແດ່ເດີພີ່ນ້ອງເອີຍ. ເພາະວ່າຄລິບນີ້ກໍຊິນຳເອົາຂໍ້ມູນຈາກຊ່ອງເພິ່ນ ຂໍ້ມູນກະນ້ອງບອງເນາະ ນ້ອງບອງພີ່ນ້ອງ ຂໍ້ມູນຂອງນ້ອງບອງ ທີ່ວ່າບ່າວຕຽງທອງຊິລາກັບບ້ານ ເພິ່ນກໍເລີຍຊື້ຢາມາຝາກໃຫ້ເອື້ອຍຂອງນ້ອງບອງເນາະ ເພິ່ນກໍເລີຍລະບາຍຄວາມໃນໃຈອອກມາ ນ້ອງບອງເລີຍເນາະ ລະບາຍຄວາມໃນໃຈອອກມາຈົນຮ້ອງໄຫ້ພີ່ນ້ອງເອີຍ ຮ້ອງໄຫ້ ເພາະວ່າຄວາມໃນໃຈຂອງຄົນທີ່ວ່າທຸກຍາກຫັ້ນແຫຼະພີ່ນ້ອງເນາະ ຂາດເຂີນຢູ່ໃນຄອບຄົວເຮືອນຊານ ກໍເລີຍລະບາຍອອກມາເນາະ ລະບາຍອອກມາດ້ວຍຄວາມຮ້ອງໄຫ້ເນາະ. ເພື່ອບໍ່ເປັນການຊັກຊ້າເສຍເວລາ ກະໄປເບິ່ງໄປຊົມຄລິບນ້ອງພ້ອມກັນເລີຍພີ່ນ້ອງ. ສູ່ຊ່ອງບ່າວຕຽງທອງ Channel ຄືເກົ່າ. ມື້ນີ້ບ່າວຕຽງກໍມາຢູ່ບ້ານອາຫັງເນາະ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ. ຊິມາຫາທາງອັນນ່າ ຄອບຄົວນ້ອງບອງອີກຄັ້ງໜຶ່ງ ພີ່ນ້ອງເອີຍ. ກະນ້ອງບອງນີ້ກະເປັນບຸກຄົນທີ່ວ່າແບກຮັບພາລະ ຫາລ້ຽງຄອບລ້ຽງຄົວ ພີ່ນ້ອງເອີຍ ກະໜັກໜາຢູ່ພໍສົມຄວນ. ເອື້ອຍກະປ່ວຍ ພໍ່ກະບໍ່ຄ່ອຍສະບາຍ ແມ່ກະປ່ວຍນະພີ່ນ້ອງ ເຫຼືອແຕ່ລາວກັບອ້າຍ. ທາງບ່າວຕຽງນີ້ກະໄດ້ເຂົ້າມາຫາເພິ່ນຫຼາຍເທື່ອແລ້ວພີ່ນ້ອງເອີຍເນາະ. ໃນຮອບນີ້ກະບ່າວຕຽງໄປເອົາຢາມາໃຫ້ເພິ່ນ. ຢານີ້ກໍທາງນ້ອງບອງເພິ່ນນີ້ສັ່ງມາ ພີ່ນ້ອງ ເພິ່ນສັ່ງເອົາ ເພິ່ນວ່າຫຼາຍຄົນກິນແລ້ວມັນດີ ມັນຄ້າຍໆເປັນສະໝຸນໄພນີ້ ສັ່ງມາໃຫ້ເອື້ອຍເພິ່ນກິນ. ເອື້ອຍເພິ່ນນີ້ເປັນໄທຣອຍ ໄທຣອຍເປັນພິດ ບໍ່ຮູ້ວ່າຊິແນວໃດແຫຼະພີ່ນ້ອງເອີຍ. ບ່າວຕຽງໄປເອົາໃຫ້ເນາະ ແລ້ວກໍຈ່າຍເງິນຮຽບຮ້ອຍ 490,000 ກີບ ປຸກດຽວ ມີກະປຸກດຽວ ປະມານ 600-700 ບາດພຸ້ນນະ ພີ່ນ້ອງເນາະ ເຕີບໜຶ່ງຢູ່. ໄປ ດຽວເຂົ້າໄປຫານ້ອງເພິ່ນເລີຍ ເພື່ອບໍ່ເປັນການເສຍເວລາ. ບ່າວຕຽງຊື້ໝາກສະບອກສະເວີມາຝາກເພິ່ນ ແລ້ວກະເຂົ້າປຸ້ນ ແລ້ວກະປາເນາະ ແລ້ວກະໝາກນັດໝາກນີ້ ພີ່ນ້ອງເອີຍ. ໂອ້ຍ ໄປ ແລ້ວກະເຂົ້າ ພີ່ນ້ອງເຫັນເນາະ ເຂົ້າເຈົ້າ ບ່າວຕຽງຊື້ເຂົ້າເຈົ້າມາໃຫ້ນ້ອງເພິ່ນ ພໍໄດ້ອັນນ່າ ຫຸງກິນພີ່ນ້ອງ ເພາະວ່າເພິ່ນກິນເຂົ້າໜຽວມັນກິນຍາກຫັ້ນນະ ພີ່ນ້ອງເນາະ ກໍເລີຍຊື້ເຂົ້າເຈົ້າມາໃຫ້ນ້ອງເພິ່ນ. ໂດຍ ເອົາຫິ້ວອັນນັ້ນກໍໄດ້ເດີ. ບ່າວນົງຫຼົງປ່າ ບໍ່ຫຼົງບໍ່? ໄປເອົານົງຫຼົງທາງ ມານຳກັນສາມຄົນ ບ່າວຕູນກັບບ່າວໂກ ເພິ່ນຍັງຢູ່ບ້ານນ້ອງນ້ອຍ ຄຳພ້າພຸ້ນແຫຼະ ຂຶ້ນໄປແລ້ວລະ. ຢູ່ເຮືອນຢູ່ບໍ່ນ້ອງບອງ? ຢູ່ເຮືອນຢູ່ບໍ່? ໂດຍ ໂອ້ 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 ໂອ້ຍ ເຮັດຫຍັງຢູ່? ກິນເຂົ້າອີກແລ້ວ. ໂອ້ຍ ມາຍາມໃດກິນແຕ່ເຂົ້າ ຄືຊິມີເຫື່ອມີແຮງຢູ່ດອກຊັ້ນນະ. ກິນເຂົ້າກັບຫຍັງ? ຮະ? ກິນເຂົ້າປຽກ. ໂອ້ ສະບາຍດີເດີນ້ອງເດີ. ສະບາຍດີ FC ກ່ອນ. ສະບາຍດີ ສະບາຍດີຜູ້ໃຫຍ່ໃຈບຸນເດີ. ສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ຫຼືໃນບ້ານກໍສະບາຍດີໝົດສູ່ຜູ້ສູ່ຄົນເດີ. ໂອ້ ເປັນນະບາດນີ້. ເວົ້າເປັນ. ໃນບ້ານເຂົາກໍເບິ່ງວ່າຈະ ໄປເບິ່ງໃນໃສມານີ້? ເບິ່ງ ຫຶ ເປັນເວົ້າເປັນວ່າ ເບິ່ງໃນໃສມາ? ເອົາ ເອີ້ນໝູ່ລູກວ່າກິນເຂົ້າກໍໄດ້. ແຊບບໍ່? ແຊບຢູ່. ໂອ້ ປະຕິເຊົ້າແລ້ວກິນເຂົ້າແຊບແລ້ວບາດນີ້. ກິນບໍ່ປາ? ອັນ ຊື່ຫຍັງກ່ອນນະ? ຊື່ບວນ. ບວນ. ສາວບວນ. ບອງ ບວນ ຕົວ ບ ຄືກັນດິ. ສາວບອງ ສາວບອງ. ໂດຍ. ບວນບອງ. ບວນບອງ. ເຫັນມາລະມັກກິນປີ້ງປາດຸກມື້ວານນີ້. ຊື້ປາດຸກ ປີ້ງປາດຸກ ກິນບໍ່? ຂອບໃຈ. ໂດຍ ອ່ະ ເອົາກິນ ໂດຍ ກິນຫຼາຍໆ ຊິໄດ້ມີແຮງ. ມີແຮງ. ໄດ້ກິນຢາບຳລຸງ ໄດ້ກິນເຂົ້າແຊບ. ໂດຍ ນີ້ ເຫັນ ປົກກະຕິບໍ່ເຄີຍກິນເຂົ້າເລີຍເດ້. ເຫັນບໍ່ ອ້າຍເວົ້າແລ້ວ. ບາດນີ້ຊິເຊົາໄປແລ້ວບາດນີ້. ໂທ້ ພຸ້ນ ຕັກໃສ່ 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 ພີ່ນ້ອງເອີຍ. ໂອ້ຍ ເອົາ ບໍ່ເວົ້າແລ້ວ ເອົາ ກິນແລ້ວ ເອົາ ບໍ່ເວົ້າແລ້ວ ບໍ່ເວົ້າແລ້ວ. ກິນ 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 ກິນເລີຍ ກິນເລີຍ ກິນແລ້ວມາກິນຢານີ້. ບ້າ ໂຜຕັກກິນ ຕັກກິນ ພີ່ນ້ອງເອີຍ. ແຊບບໍ່? ໂອ້ ບໍ່ຕຽງຊື້ຢາວິຕາມິນມາໃຫ້ເພິ່ນສອງກະປຸກ. ນອນຫຼັບຢູ່ບໍ່? ເພິ່ນນອນຫຼັບຢູ່ ຫຼັບຢູ່. ໂທດເດີນ້ອງເດີ. ໜີບໄມ້ນີ້. ພີ່ນ້ອງເອີຍເນາະ. ອັນນີ້ຂອງເຈົ້າ. ໂດຍ ຂອບໃຈຫຼາຍ ໆ. ແຊບຢູ່ບໍ່ມື້ວານ? ແຊບ. ແຊບບໍ່? ຊື້ຮ້ານເກົ່າ. ນ້ອງບອງເພິ່ນມັກກິນເຂົ້າປຸ້ນ ເປັນຫຍັງນີ້ກໍເລີຍຊື້ມາຝາກ. ແລ້ວກໍໝາກນັດ ພີ່ນ້ອງເດ້ ຢູ່ສວນເຈົ້າ ເຈົ້າບໍ່ມີບໍ່ຢູ່ບ້ານ? ບໍ່ ບໍ່ມີເນາະ. ໝາກນັດ ແລ້ວກໍໝາກຫຍັງຢູ່ພີ້ເພິ່ນເອີ້ນໝາກຫຍັງ? ຊາເວີ. ຊາເວີ. ໝາກຊາເວີ ຄືກັນເນາະ. ເພິ່ນເຮັດແນວໃດກິນນີ້ເນາະ? ເຮັດແບບໃດກິນ? ຕົ້ມ ແລ້ວກໍຕຳແຈ່ວ. ກິນຕົ້ມ ຈ້ຳແຈ່ວ ແຊບຢູ່ບໍ່? ແຊບ. ອັນນີ້ກັບເຂົ້າປຸ້ນອັນໃດແຊບ? ແຊບເບິດສອງ. ກິນເຂົ້າແລ້ວມື້ນີ້ນະ? ຍັງ. ຍັງ. ໂດຍ ໄດ້ຫຍັງກິນແລງ? ບໍ່ຮູ້ນະ. ບໍ່ຮູ້ບໍ່? ກິນເຂົ້າປຸ້ນນັ້ນແຫຼະ. ເອົາ ຖ້າອ້າຍບໍ່ມາໄດ້ຫຍັງກິນ? ຕຳແຈ່ວກິນ. ຕຳແຈ່ວກິນ. ໂດຍ. ໂອ້ຍ ພີ່ນ້ອງເອີຍ ບໍ່ແສບທ້ອງບໍ່ຕຳແຈ່ວກິນ? ແສບແຫຼະ. ແສບຢູ່. ໂດຍ. ບໍ່ມີຂອງກິນເດ້. ແຕ່ມັນບໍ່ມີຂອງກິນ. ໂດຍ. ໄປໃສຢູ່ບໍ່ມື້ນີ້? ໄປວຽກຢູ່ບໍ່? ບໍ່, ພັກ. ພັກ. ໂອ້. ໂດຍ. ພີ່ນ້ອງເອີຍ ທາງບໍ່ຕຽງກະມາຕອນແລງໆຄືເກົ່າເນາະ. ມາເອົາຢາແຫຼະມາໃຫ້ນ້ອງເພິ່ນ. ພີ່ນ້ອງເອີຍ ນີ້ແຫຼະ ຢານີ້ແຫຼະ. ດຽວເອື້ອຍເພິ່ນມາກ່ອນ ຊິໄດ້ໃຫ້ນ້ອງເພິ່ນແກະເບິ່ງ. ພີ່ນ້ອງເອີຍ ກິນລອງເບິ່ງ. ແລ້ວກໍອ້າຍຊື້ເຂົ້າເຈົ້າມາຝາກເດີ. ໂດຍ. ຢ້ານວ່າໄວ້ຫຸງຕົ້ມ ຕົ້ມເຂົ້າຕົ້ມໃຫ້ເອື້ອຍເຈົ້າກິນຫັ້ນແຫຼະ. ຕົ້ມເອົາ ໂດຍ ກໍໄດ້. ຕົ້ມເອົາກໍໄດ້ ພີ່ນ້ອງເອີຍເນາະ. ແລ້ວກໍຕົ້ມກິນ ມັນຊິໄດ້ຫຼາຍ ແລ້ວກໍແຊບ. 10 ໂລ. ສ່ວນຫຼາຍກໍກິນຢູ່ບໍ່ເຂົ້າເຈົ້າ? ກິນ. ກິນຢູ່. ພຽງມັກກິນ. ມັກກິນບໍ່? ມັກ. ເຮັດແນວໃດກິນ? ເຮັດເຂົ້າປຽກກິນນັ້ນແຫຼະ. ເຂົ້າປຽກ. ໂດຍ. ຫຸງ ບໍ່ໄດ້ຫຸງກິນບໍ່? ກໍຫຸງກິນນຳ. ເອື້ອຍເຈົ້ານະ ຄັນເປັນໄປໄດ້ນະ ໃຫ້ເພິ່ນກິນໂຕນີ້ກໍໄດ້ເດີ. ໂດຍ. ກິນເຂົ້າເຈົ້ານີ້ ເພາະວ່າມັນອ່ອນ ມັນຊິບໍ່ບາດຄໍເດ້ ມັນຊິກິນງ່າຍ. ເຂົ້າໜຽວນະ ມັນຢາກເຈັບຄໍ ແລ້ວມັນກິນຍາກ. ເຮົາກິນເຂົ້າເຈົ້າເອົາ ຖ້າກິນໄດ້ນະ ຕົ້ມເອົາກໍໄດ້. ແລ້ວກໍທັງຕົ້ມ ແລ້ວກໍຫຸງ ຫຸງກໍບໍ່ໃຫ້ມັນແຂງປານໃດນະ ໃຫ້ມັນອ່ອນໆນະ. ໂດຍ. ກິນນີ້ກໍໄດ້ຢູ່ ພີ່ນ້ອງເອີຍ. ພໍ່ແມ່ໄປໃສຊະມື້ນີ້? ບໍ່ຮູ້. ຍັງບໍ່ໄດ້ເຫັນພໍ່ເພິ່ນຈັກເທື່ອ. ແມ່ຕຳຊີ້ນ. ພໍ່ໄປໃສ? ພໍ່ຫັ້ນເດ້. ໃສພໍ່? ເບິ່ງດູ ເບິ່ງໜ້າພໍ່ນະ. ເອົ້າ ສະບາຍດີເດີພໍ່. ໂອ້ ເອີ້ນດູ ເອີ້ນດູ. ໃສ? ບໍ່ໄດ້ຍິນບໍ່? ບໍ່. ລາວຫູບໍ່ດີບໍ່? ແມ່ນ. ເຮີ້ຍ ລາວເປັນຫຍັງ ຄືເປັນຈັ່ງຊັ້ນ? ບໍ່ຮູ້ຄືກັນ ພໍ່ແມ່ບໍ່ຍິນ. ພໍ່ກັບແມ່ນີ້ຄືກັນເລີຍ? ຄືກັນ. ເພາະບ່າວຕຽງເອີ້ນແມ່ ເວົ້ານຳແມ່ແລ້ວກໍສອງສາມຄຳ ຈັ່ງປອດເທື່ອໜຶ່ງຫັ້ນນະ. ຄິດວ່າລາວບໍ່ເຂົ້າໃຈ ລາວເຂົ້າໃຈຢູ່ ແຕ່ວ່າລາວບໍ່ໄດ້ຍິນເນາະ. ໂດຍ. ກໍເຂົ້າໃຈຢູ່ ແຕ່ວ່າບໍ່ໄດ້ຍິນປານໃດນະ. ຮູ້ຢູ່ເນາະ ແຕ່ວ່າລາວເວົ້າແບບບໍ່ໄດ້ຍິນ ເຮົາເວົ້າແຮງ. ຕ້ອງເວົ້າແຮງໆເນາະ ຈັ່ງໄດ້ຍິນເນາະ. ໂດຍ. ເຂົາກໍຊິວ່າເຮົາແຜນ ຄືມີແຕ່ເປັນຈັ່ງຊີ້ເນາະ ຄອບຄົວເນາະ. ພໍ່ແມ່ເປັນແບບໜຶ່ງ ເອື້ອຍກໍເປັນ ມີແຕ່ເຈົ້າກັບອ້າຍເຈົ້າຫັ້ນທີ່ວ່າບໍ່ໄດ້ເປັນຫຍັງເນາະ ທີ່ແບບວ່າສົມບູນແດ່ເນາະ. ໂດຍ. ເປັນແຕ່ນ້ອງບອງກັບອ້າຍ. ເປັນຜູ້ໜຶ່ງກໍເປັນຜູ້ໜຶ່ງ ກຳມະພັນບໍ່ ຫຼືວ່າເປັນຫຍັງ ພີ່ນ້ອງເອີຍ. ເຊິ່ງບໍ່ຕຽງກໍ ມືດ ຜູ້ໜຶ່ງເປັນແນວໜຶ່ງ ໜຶ່ງເປັນແບບໜຶ່ງ ສູ້ຕໍ່ໄປເນາະ ເຮັດໄດ້. ໂດຍ. ເນາະ ສັກມື້ໜຶ່ງ ສັກວັນໜຶ່ງ ມັນກໍຕ້ອງດີກວ່ານີ້ຫັ້ນແຫຼະ ເຮັດໄດ້ຊັ້ນນະ. ເຮົາເກີດໝ່ອງທີ່ມັນເປັນແນວນີ້ແລ້ວເດ້ ເຮົາກໍເຮັດສັ່ງສົມບຸນໄວ້ ບັດເພື່ອອະນາຄົດຊິໄດ້ເກີດໝ່ອງດີໆກວ່ານີ້. ຕອນນີ້ເນາະ ຕໍ່ພໍ່ຕໍ່ແມ່ ດີສຸດແຫຼະ ລ້ຽງພໍ່ລ້ຽງແມ່ ກະຕັນຍູຮູ້ບຸນຄຸນ ໄດ້ບຸນທີ່ສຸດແລ້ວ ລ້ຽງພໍ່ລ້ຽງແມ່ ບໍ່ປະບໍ່ຖິ້ມເພິ່ນ. ເພາະເພິ່ນໃຫ້ກຳເນີດເຮົາເດ້ ເພິ່ນຜູ້ມີພະຄຸນທີ່ສຸດແລ້ວ. ມີຫຍັງກໍບໍ່ປະບໍ່ຖິ້ມເພິ່ນເດີ. ໂດຍ. ຫຍັງຢ້ານແຕ່ຖິ້ມແຫຼະ ສ່ວນຫຼາຍອ້າຍວ່າ. ເພາະຫຍັງ ຮູ້ບໍ່? ບໍ່ຮູ້. ອ້າຍໝູ່ບໍ່ທຸກແດ່. ບໍ່ອາຍເດ້ ອາຍຊະບໍ່? ອາຍບໍ່? ບໍ່. ຮູ້ສຶກຈັ່ງໃດ ເຈົ້າຂອງບໍ່ຄືໝູ່? ຮູ້ສຶກອີ່ຕົນນັ້ນແຫຼະ. ອີ່ຕົນໃຜ? ອີ່ຕົນຕົວເອງນັ້ນແຫຼະ. ອີ່ຕົນຕົວເອງ. ເຈົ້າຂອງສູ້ຢູ່ ແຕ່ມັນບໍ່ໄດ້ເນາະ. ໂດຍ. ຜູ້ຍິງສູ້ສ່ຳໃດມັນກໍສ່ຳນັ້ນແຫຼະ ມັນໄປໃສກໍບໍ່ໄດ້ເດ້ ໄປໄກກໍບໍ່ໄດ້ ລົດລາງກໍບໍ່ມີ ຊື້ກິນຊື້ຢາ. ເຮົາຊິໄປເຮັດວຽກເຮັດງານຢູ່ໄກກໍໄປບໍ່ໄດ້ ໄປໄດ້ແຕ່ສ້າງຮົ້ວສ້າງສວນຢູ່ນັ້ນ ນຳໝູ່ໄກ່ນີ້ມັນຊິໄປໄດ້ສ່ຳໃດ? ມື້ລະແສນ. ຕົ້ນແມ່ຕົ້ນພໍ່ ມື້ລະແສນກີບ ພີ່ນ້ອງເອີຍ ມື້ລະແສນນີ້ກະ ມັນກະສ່ຳນັ້ນແຫຼະ ເຮົາຊິໄດ້ມັນກະ ມັນບໍ່ພໍຊິເຮັດໃຫ້ລ່ຳໃຫ້ລວຍຍ້ອນ ມີກຸ້ມກິນກໍດີນະ. ລະວັງດອກ ຄືນ້ອງເພິ່ນກໍສູ້ມາ ເບິ່ງກໍຄືຄົນຊິດຸຊິໝັ່ນ ເຮັດຕະຫຼອດ. ຄືຊິບໍ່ໄດ້ພັກ. ບໍ່ໄດ້ພັກເລີຍບໍ່? ຖ້າອ້າຍບໍ່ມານີ້ບໍ່ໄດ້ພັກບໍ່? ໄປເຮັດວຽກຕະຫຼອດບໍ່ເນາະ? ໂດຍ. ໂອ້ ໄປເຮັດຫຍັງແດ່ແຕ່ລະມື້? ເສຍຫຍ້າ ໄປຮັບຈ້າງ. ບໍ່ເມື່ອຍບໍ່ໄປຄູ່ມື້? ກໍເມື່ອຍຢູ່. ຄືບໍ່ພັກແດ່ຊັ້ນນະ? ພັກກໍບໍ່ມີສະຕິເນາະ. ແຕ່ມັນຢຸດບໍ່ໄດ້ບໍ? ໂດຍ. ຈັກຊິວ່າແນວໃດ ບໍ່ຕຽງກະອີ່ຕົນພີ່ນ້ອງເນາະ ມາຍາມໃດກໍໄດ້. ຄືຊິມີເພິ່ນວ່າກັນເນາະ ອັດອັ້ນຕັນໃຈຢູ່ແຫຼະ ຕ້ອງມີແນວຄິດໃນໃຈຢູ່ແຫຼະ ບໍ່ຕຽງວ່າເນາະ ຄົນເຮົານະ ຖ້າບໍ່ມີຄວາມທຸກນະ ຈ້າງກໍບໍ່ໃຫ້ ຕ້ອງມີຄວາມທຸກໃຈແນ່ນອນ ອ້າຍວ່າ ແມ່ນບໍ່? ແຕ່ມັນບອກໃຜບໍ່ໄດ້ ໃຫ້ເຊື່ອໂລດວ່າມັນມີ. ໂດຍ. ລະບາຍເນາະ ມັນຢາກລະບາຍອອກຢູ່ ແຕ່ມັນເວົ້າບໍ່ໄດ້. ມັນຕ້ອງມີອີ່ຫຍັງທີ່ມາກກວ່ານີ້ແມ່ນບໍ່? ໂດຍ. ທີ່ຄົນອື່ນຊິຮູ້ນຳຫັ້ນນະ ວ່າມີແຕ່ນ້ອງບອງທີ່ຮູ້ດີທີ່ສຸດ ເພາະຊີວິດລາວນະ ບາງເລື່ອງມັນກໍບອກໄດ້ ບາງເລື່ອງກໍບອກບໍ່ໄດ້ແມ່ນບໍ່? ໂດຍ. ໂອ້ ມີຄືໝູ່ ຢູ່ແຕ່ເຮັດໄດ້ບໍ່ໄດ້ ຢູ່ພໍ່ແມ່ສະໜຸກ ເພິ່ນຈະມາເປັນອັນນີ້ ບຸກບືນມາໂດຍຕະຫຼອດ ແຕ່ກໍບໍ່ໄດ້. ມັນກໍບໍ່ແມ່ນວ່າແຕ່ເລື່ອງ ແຕ່ວ່າຢາກມີຊີວິດທີ່ດີຢ່າງດຽວດອກ ອ້າຍວ່າມັນຕ້ອງມີມາກກວ່າຫັ້ນ ທີ່ວ່າຢາກໃຫ້ພໍ່ແມ່ ທີ່ວ່າຢາກລ່ຳຢາກລວຍນະ ມັນອີກສ່ວນໜຶ່ງນະ ໃຜກໍຢາກລວຍຢູ່ດອກ ແຕ່ວ່າຄວາມທຸກນ້ອງນີ້ ອ້າຍວ່າມັນມີມາກກວ່າຫັ້ນອີກ ມັນມີຫຼາຍກວ່າຫັ້ນແມ່ນບໍ່? ມີຫຼາຍ ແຕ່ວ່າເວົ້າຫຍັງບໍ່ໄດ້ ຄິດໄປຄິດມາຢາກໄຫ້. ຄືມັນຕ້ອງຫຼາຍ ມີຫຼາຍກວ່າທີ່ວ່າຢາກຮັ່ງຢາກມີຫັ້ນນະ ມັນໃຜກໍທຸກຄົນແຫຼະ ຢາກໄດ້ ຢາກຮັ່ງຢາກມີເບິດຫັ້ນແຫຼະ ແຕ່ວ່າ ມໍລະສຸມເນາະ. ແມ່ນ ແຕ່ມັນຕ້ອງມີຫຍັງທີ່ກວ່າຫັ້ນ ທີ່ວ່ານ້ອງເພິ່ນເວົ້າບໍ່ໄດ້ນະ ມັນອັດອັ້ນຕັນໃຈຢູ່. ເວົ້າຫຍັງກໍເວົ້າໂລດ ລະບາຍໂລດ ໄດ້ບໍ່? ພວກອ້າຍຢູ່ເປັນຫຍັງ ເວົ້າໂລດ ເປັນຫຍັງ ເປັນອັນຫຍັງກໍເວົ້າ ຄຳວ່າ ຄືວ່າສ່ຳອ້າຍສ່ຳນ້ອງ ຄິດແນວນັ້ນເອົາ ເປັນຫຍັງກໍເວົ້າ. ຄິດວ່າອ້າຍນີ້ເປັນອ້າຍນ້ອງຄົນໜຶ່ງກໍໄດ້ ມີຫຍັງກໍເລົ່າສູ່ກັນຟັງນະ ຖ້າແທ້ອ້າຍພໍຊິຊ່ອຍໄດ້ ອ້າຍກໍຊິຊ່ອຍ ອັນນະ ແນວໃດທີ່ທາງອ້າຍພໍຊ່ອຍນ້ອງໄດ້ ອ້າຍກໍຍິນດີ ຖ້າແນວໃດມັນເກີນກຳລັງກໍຈັ່ງວ່າກັນໄປ ເຮັດແນວໃດຊະ ຄິດແບບນັ້ນແຫຼະ ບໍ່ຕ້ອງຄິດຫຍັງມາກມາຍດອກ ເປັນຫຍັງ.